ຮາຍ ທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ ຍິນດີຕ້ອນຮັບເຂົ້າສູ່ຊ່ອງສາວໜ້ອຍເດີ. ຕອນນີ້ເຮົາຢູ່ທີ່ເຊໂນ ຕະຫຼາດເຊໂນຄ່ະ ຢູ່ຮ້ານອາລິສສາວຕາຕີບ ແລ້ວກໍສາວອາລິຕ້າຜົມຍາວ. ຮາຍ ສະບາຍດີທຸກຄົນ. ຕອນນີ້ເຮົາມາຫຼິ້ນຢູ່ກັບອາລິສນະທຸກຄົນ. ເກັບຖ້ວຍແດ່. ຈ່າຍເບິດແລ້ວບໍ່? ອັນນີ້ເປັນຮ້ານຂາຍ 50 ພັນລິດ ຈ່າຍຕັງ 50 30 ບໍ່? 30. ໂອ້ 30. 50 ກໍໄດ້ ບໍ່ຍາກ. ຍັງເປັນຮ້ານຂາຍຄຳຢູ່. ຂາຍ ຮ້ານອັນ ດຽວເຮົາໂອນ. ເປັນຮ້ານດຶງເງິນທີ່ແບບວ່າ ມາແຕ່ຕ່າງປະເທດ ມາຕ່າງປະເທດເນາະທຸກຄົນ. ເປັນຮ້ານຂອງຍ່າເພິ່ນເນາະ ແລ້ວກໍໂອນເງິນ ຮັບໂອນເງິນໄທລາວ ອີ່ຫຍັງນີ້ແຫຼະທຸກຄົນ. ອາລິຕ້າເພິ່ນຊວນສາວໜ້ອຍມາຫຼິ້ນນຳອາລິສເນາະ. ຕອນນີ້ກໍສາວໆ ກໍຈັກໜ່ອຍຊິພາກັນໄປຫາກິນເຂົ້າ ໄປເລາະຕະຫຼາດເນາະທຸກຄົນ. ອັນນີ້ແມ່ນຕະຫຼາດເຊໂນ. ໂອ້ຍ ກູວ່າກູມາຢູ່ນີ້ມ່ວນກວ່າເຮີ້ຍ ມີໝູ່ມີຫຍັງ ເຊໂນນະ. ອັນແຫຼະ ເຂົາວ່າມື້ໃດຊິໄປຫາອາລິຕ້າ ສາວໜ້ອຍມາຫາອາລິຕ້າແລ້ວເດ້ຈ້າ. ແລ້ວກໍມື້ອື່ນມື້ຮືກໍຊິເມືອບ້ານສວນອາລິຕ້າເນາະ. ວັນທີ 27 ເຂົາເຂົ້າສະຫວັນ. ວັນທີເຂົ້ານຳກັນບໍ່? ເອີ ຄັນຈະເຂົ້າ ເຂົາກໍເຂົ້າແຫຼະ. ເອີ ມັນ ເຂົາໄປຖ່າຍງານ ຂອງມັນ ອັນນີ້ ເອີ ໂອເຄ ຊິເຂົ້າໄປນຳ. ນີ້ໆໆໆ ອີ່ຫຍັງຫະ? ບໍ່ໃຫ້ດອກ ຊິເອົາໄປໃຊ້ເອງ. ອີ່ຫຍັງເຮີ້ຍ? ແຕ່ຈະຂາຍຫະ? ແມ່ນາງເອົາໃຫ້ ໃສ່ຂອງຜູ້ຍິງບໍ່ໂຕນີ້ ຫຼືຂອງ ຂອງຜູ້ຊາຍ? ເຢ້ ມາປັນກັນນີ້ຕິເຮີ້ຍ. ບໍ່ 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 ຂ້ອຍເອົາໄປໃຊ້ກ່ອນ. ອາລິສວ່າຢາກເອົາ ອາລິສ ເອົາໃຫ້ ຄືຊິໃຊ້ຄັກເນາະເຮີ້ຍເນາະ. ເອົາໄປລອງນະ ມາບອກເລີຍເດ້ວ່າມັນເປັນຈັ່ງໃດ. ດຽວໃຫ້ອາລິຕ້າເພິ່ນແຕ່ງໜ້າກ່ອນເນາະພີ່ນ້ອງ. ດຽວເຮົາຊິພາກັນໄປກິນເຂົ້າ. ຊິກິນຫຍັງເຮີ້ຍ? ໄປນັ່ງກິນແບບເຝີກິນຫຍັງບໍ່? ຢູ່ໃນຕະຫຼາດ ມ່ວນເນາະທຸກຄົນ. ແຕ່ວ່າມື້ນີ້ບໍ່ໜາວປານໃດ ມີແຕ່ລົມໜ້ອຍໜຶ່ງ ແລ້ວກໍມີແດດ. ເຂົາວ່າບໍ່ໜາວມື້ນີ້ ຮູ້ສຶກວ່າໂອເຄ ບັນຍາກາດດີ. ແລງໆ ພຸ້ນລະໜາວ. ແມ່ນ ຕອນນີ້ຊິບໍ່ໜາວປານໃດ. ນີ້ທຸກຄົນ ຕະຫຼາດ. ດຽວເຮົາຊິພາກັນຍ່າງເຂົ້າໄປຕະຫຼາດເນາະ ໄປເລາະຫາກິນເຂົ້າຈັກໜ້ອຍໜຶ່ງ. ເຈ້ຂາວຍັງບໍ່ລຸກນະຫະ. ດຽວນີ້ ວັນທີ 27 ຄັນວ່າງໄປ ໝູ່ຊິໄປຖ່າຍງານ ຖ່າຍງານແລ້ວ ແລ້ວເຮົາກໍມານຳກັນ ໄປໂຮມຢາ ໂຮມຫຍັງຫັ້ນນະ. ຫຶ? ວັນທີ 27 ຊິໄປຖ່າຍງານ ຖ່າຍໃສ? ຖ່າຍງານຄລີນິກໝໍປູ ຢູ່ສະຫວັນ. ຖ່າຍຫຍັງ? ຖ່າຍແບບລາວຊິເອົານາງສາວ ສາມນາງສາວໄປເຮັດໂປສເຕີ. ເອີ ແລ້ວເອົາມາຕັດໃສ່ກະໂປງນະ ເປັນຮູບນາງສາວຊີ້ນະ. ເອົາຂະໜົມຖ້ວຍໄປໃສເດ້? ຕະຫຼາດແລງເລີຍເດ້. ໂອ້ ມີສອງຮ້ານ. ໂອເຄທຸກຄົນ ດຽວຈັກໜ່ອຍເຮົາຊິພາກັນເຂົ້າໄປກິນເຂົ້າເນາະ. ໄປທຸກຄົນ ເຮົາໄປກິນເຂົ້າກັນຄ່ະ ກັບສາວຜົມຍາວ. ມັນເປັນ ມີດດີເນາະ ຕະຫຼາດນີ້ເນາະ. ເຮົາຊິໄປ ຕະຫຼາດນີ້ເຂົາເອີ້ນຕະຫຼາດເຊົ້າ. ແມ່ນ ຕະຫຼາດເຊົ້າ ບໍ່ ຕະຫຼາດຕົວເຮົາໄປນະ ຕະຫຼາດແລງ. ເລືອກເດ້ ດຽວເຮົາຈະໄປຫາອະໄລກິນ. ບໍ່ຮູ້ວ່າຊິກິນຫຍັງ. ບໍ່ໄດ້ເລາະດົນເຕີບ ຂ້ອຍເລາະບໍ່ທົ່ວຊັ້ນນະ ຕະຫຼາດຢູ່ນີ້. ຢູ່ນີ້ນີ້ ໃຫຍ່ເດ້ ແຖວໂຊນພຸ້ນມັນຈະເປັນຮ້ານຄ້າ ທີ່ແບບວ່າຂາຍເສື້ອຜ້າ ຂາຍເກີບ ຂາຍກະເປົາ. ແຕ່ວ່າຂອງກິນກໍຫຼາຍກັນເນາະ. ຂາຍສິ້ນ. ສຸດ ອັນນັ້ນຕະຫຼາດ ໂຊນທາງໃນນີ້ ຕະຫຼາດລາວເຮືອງກັບອັນນີ້ຈະວ່າໃຜໃຫຍ່? ຕະຫຼາດດາວເຮືອງ. ໂອ້ ຕະຫຼາດດາວເຮືອງນີ້ໃຫຍ່ ເນາະ. ປາກເຊໃຫຍ່ກວ່າໝູ່ແຫຼະ. ຕະຫຼາດດາວເຮືອງໃຫຍ່ກວ່າໜ້ອຍໜຶ່ງ ນີ້ກໍກວ້າງຄືກັນ. ຕະຫຼາດດາວເຮືອງຂ້ອຍຫັ້ນຫຼົງ. ບໍ່ ຂ້ອຍບໍ່ຫຼົງ ຂ້ອຍບ້ານຂ້ອຍ. ເອີ ບໍ່ເຫັນບ້ານຂ້ອຍຕອນນັ້ນ. ຫາອ້າຍເພິ່ນບໍ່ເຫັນ ຍ່າງມາມື້ໜຶ່ງຊອດອີກບ່ອນໜຶ່ງເດ້ ຈຶ່ງໃຫ້ລາວສົ່ງໂລເຄຊັນມາໃຫ້. ຍັງນ້ອຍ. ໂອ້ຍ ເຄື່ອງສຳອາງເຍອະມາກ. ເອີ ເງິນເດືອນອອກແລ້ວເດີເຮີ້ຍ. ຈັດເລີຍ. ເອີ ຍັງບໍ່ທັນໄດ້ຊື້ຈັກເທື່ອນະ ຍັງບໍ່ທັນມີເຄື່ອງສຳອາງ ເບິດລະ. ດຽວເຮົາຊິພາກັນໄປກິນ ຊິກິນຫຍັງວະ? ເຂົ້າປຽກບໍ່? ເຂົ້າປຽກ ຟີລແບບເຂົ້າປຽກເຊົ້າຢູ່ຕະຫຼາດ. ເອີ ນັ່ງກິນ ຂອງເຮົາ ແຕ່ວ່າບໍ່ຮູ້ເດ້ວ່າຮ້ານໃດຈະອະລ່ອຍແຊບ. ຫາລິຕາໄດ້ແນະນຳ ຮ້ານໃດກໍໄດ້. ເຊິ່ງເຂົ້າກໍຮ້ານໃດ ມີເຂົ້າຫວຽດ ໄປເບິ່ງບໍ່? ເອົ້າ ອັນນີ້ເປັນເຂົ້າຫວຽດ. ເຂົ້າຂອງກິນສຸກຊີ້ນະ. ປຽກ ຮ້ານໃດເລີຍ? ຮ້ານໃດກໍໄດ້ ແລ້ວແຕ່ເຈົ້າຕິກິນ. ມັນມີຫຼາຍຮ້ານເດ້ ໜຶ່ງ ສອງ ສາມ ສີ່ ເຈົ້າເລີຍພາກິນ. ບໍ່ ເຈົ້າຫັ້ນແຫຼະເປັນຄົນເລືອກ ຂ້ອຍໃຫ້ເຈົ້າເປັນຄົນເລືອກມື້ນີ້. ເອົ້າ ແທນທີ່ເພິ່ນໄດ້ພາເຮົາເລືອກ ເພິ່ນພາເຮົາມາ. ໄປ ເອົາຫຍັງເບິ່ງ ເໝາະກັບຮ້ານໃດ. ຫຼາຍຢູ່ໃດເນາະ. ນີ້ບໍ່ ມັນເປັນມົວໆ ເຊັດແດ່. ນີ້ບໍ່? ກິນອັນນີ້ບໍ່? ຫຼືວ່າກິນເຂົ້າປຸ້ນບໍ່? ອັນໃດກໍໄດ້ ອີ່ຫຍັງກໍໄດ້. ແມ່ຍັງແມ່ນະຊະນີ້. ກິນຫຍັງເຈົ້າ? ມີເສັ້ນລ່ອນບໍ່? ເຮົາເອົາເສັ້ນລ່ອນ. ລ່ອນງົວ ມີບໍ່? ໂດຍ ສອງ ໂດຍ ນັ່ງນີ້ເດີເຮີ້ຍ. ນີ້ ຈັກໂມງນີ້ປິດແມ່? ຈົນ ວ່າແມ່ຄ້າ ແມ່ຄ້າມີແຟນແລ້ວບໍ່ນີ້? ສວຍ ຍັງ ແມ່ຄ້າໂສດ. ຮ້ານຫຍັງນີ້? ຊື່ຮ້ານຈັ່ງໃດນີ້? ຮ້ານເອື້ອຍແອນ ຮ້ານເອື້ອຍແອນ ເອື້ອຍແອນເຂົ້າປຽກ ເຂົ້າປຽກເຝີ. ອັນນີ້ຂອງເຮົາແມ່ນບໍ່ນີ້? ອັນນີ້ຍັງ ຍັງ. ມີຊີ້ນເປື່ອຍນຳບໍ່? ຊີ້ນເປື່ອຍ ຊີ້ນເປື່ອຍໝົດ ໝົດລະ. ຄາໂຄງນີ້ ອັນອີ່ຫຍັງກໍຮ້ອງ ໂຄຍ ໂຄຍບໍ່? ຊີ້ນໂຄຍຫັ້ນແຫຼະ ມັນເບິດ ມັນເບິດ. ໂອ້ ເບິດບໍ່? ຊິເອົາສ່ວນກະດູກ ກະດູກເອົາມາແຫ້ນອັນນັ້ນເດ້ ແຫ້ນເນາະ ແຫ້ນອີ່ຫຍັງ ອັນນ້ຳມັນທາງໃນຫັ້ນເດ້. ໂອ້ ແຊບໄດ໋. ແຕ່ວ່າລາວເອົາ ຊິເອົາມ້ຽນໃຫ້ຢູ່ບໍ່? ຫຼືໃສ່ຜັກນຳໃສ່ບໍ່? ໃສ່ຫັ້ນແຫຼະ ໃສ່ຜັກນຳ ຖ້າລາວໃສ່ຢູ່ແລ້ວເຮີ້ຍ. ຖົ່ວງອກເຮົາລວກເອົາເດີ ຖົ່ວງອກເຍີະໆເລີຍ. ແມ່ນ ເນັ້ນຖົ່ວງອກເດີແມ່. ນີ້ຈະກະຕັນແນວນີ້ເຮີ້ຍ. ໂອ້ ເອົາ ມັນຄືດັກລົງລຸ່ມ ປານນັ້ນໃສ່ກ້ອງແຕ່ດົນ. ຖ້ວຍເທົ່າໃດດຽວນີ້ນະ? ຖ້ວຍ 30. ກິນດີໄດ໋ເນາະ. ຊີ້ນຫັ້ນມີຊີ້ນຫຍັງແດ່? ໝູກອບກໍມີບໍ່? ໝູກອບມີ ຊີ້ນງົວ ໄກ່ຍັງເອົາແຫຼະ ໄກ່ ໄກ່ໝົດ. ເຮົາເອົາເປັນຊີ້ນລວມເດີ ໃສ່ທຸກຢ່າງ. ແຈ່ວຍັງ ເພີ່ມແບບ ເພີ່ມຊີ້ນນະ ໃສ່ທຸກຢ່າງ. ເປັນເທົ່າໃດ? ຖ້ວຍ 40 ບໍ່? ເພີ່ມຊີ້ນ. ເອົາຖ້ວຍພິເສດ. ຖ້ວຍພິເສດ ຖ້ວຍເພີ່ມ. ເຈົ້າເພີ່ມບໍ່ເຈົ້າ? ກິນຫຼາຍໆແດ່ ເຈົ້າຫັ້ນເພີ່ມນຳກັນແດ່. ໂອ້ຍ ເຈົ້າຢ່າຄຶດຫຼາຍບໍ່ ເຈົ້າຢ່າໄປຄຶດຫຼາຍນະ. ເພິ່ນໃຫ້ສາວນ້ອຍ ກິນເຂົ້າກິນນ້ຳ. ບໍ່ ຂ້ອຍຢາກຫຸ່ນງາມຄືເຈົ້າເຮີ້ຍ. ກິນ ຂ້ອຍແຮ່ງກິນ. ເອົາ ເຮັດນຳຜົນງາມ ຂ້ອຍຄືກິນຫຼາຍໆເດີ. ກິນພວກຊີ້ນພວກຫຍັງນະ ເຮົາຊິບໍ່ຢາກກິນຈຸກຈິກບາດນີ້. ເພີ່ມກໍເພີ່ມ ເພີ່ມເບິດສອງ ເພີ່ມເບິດສອງເດີ. ຈະໃຫ້ກິນນຳຈົນໄດ້ເນາະ. ໂດຍ ໝູກອບກັບຊີ້ນ ແລ້ວກໍຊີ້ນໝູບໍ່? ຊີ້ນໝູ ຊີ້ນງົວ. ເຢ້ ຂອບໃຈເຮີ້ຍ. ພິມ 10 ເທື່ອກໍບໍ່ຖືກເນາະ. ອັນນີ້ແມ່ນຕະຫຼາດເຊົ້າຫັ້ນແຫຼະ ແຕ່ວ່າເຂົາເຈົ້າຍັງບໍ່ທັນໄດ້ປິດຮ້ານເນາະພີ່ນ້ອງ. ເພາະວ່າ FC ວ່າ ທຳໄມໄມ່ໄປຫາອາລິຕ້າບ້າງ ຈະໄດ້ຍອດວິວເຍີະໆ ເຂົາວ່າ ຍອດວິວ ຍອດວິວ ຄົນດູເຍີະ ໆ. ຂ້ອຍຫາຄົນເບິ່ງຫຼາຍ ແຕ່ວ່າເງິນຫັ້ນມັນບໍ່ຂຶ້ນ. ແມ່ນບໍ່? ແບບວ່າ FC ບໍ່ເບິ່ງໂຄສະນາໃຫ້ຂ້ອຍ. ຝາກ FC ອາລິຕ້າ ຫຼືວ່າ FC ສາວນ້ອຍໄປເບິ່ງໂຄສະນາໃຫ້ອາລິຕ້າ ໂຄສະນາໃຫ້ອາລິຕ້າແດ່ເດີ. ວິວດີ ແຕ່ວ່າເງິນມັນໄມ່ຂຶ້ນຄ່ະ. ຫຼັກໝື່ນ ແຕ່ມັນກໍບໍ່ຮອດ 10 ປາຍຫຼຽນຊີ້ເນາະ. ແມ່ນ ເຂົາເຈົ້າກໍ 5 ຫຼຽນ ມັນບໍ່ຂຶ້ນນະທຸກຄົນ ບໍ່ຂຶ້ນເງິນ. ຄືໄອ້ດອນລາວລົງເຫັນບໍ່ ອັນຄລິບຫຼັກໝື່ນ ມິດຄລິບລະ 3 ຫຼຽນ. ລາວເອົາລົງໃຫ້ເບິ່ງ ເບິ່ງຄລິບລາວ ແບບມັນກໍເປັນຕາມບາງຄລິບເນາະ ຊິເອົາໃຫ້ເບິ່ງຄລິບຂ້ອຍເດີ. ຂອງຂ້ອຍກໍເທື່ອກໍ 3 ຫຼຽນ 4 ຫຼຽນຄືກັນ ແລ້ວແຕ່. ຝາກ FC ອາລິຕ້າໄປຕິດຕາມສາວນ້ອຍນຳແດ່ເດີພີ່ນ້ອງ. ໂດຍ ນີ້ 14 ຫຼຽນ. ດຽວຍັງໄຄຢູ່. ໄຄບໍ່? ໂອເຄ ຄລິບ 13,000 ເດີ ໃສ່ເບິ່ງ 13,000 ໄດ້ເທົ່າໃດ? 13,000 13,000 ໄດ້ 15 ຫຼຽນ. ກໍໂອເຄຢູ່ເດ້ເຮີ້ຍ. 13,000 ໄດ້ 15 ຫຼຽນ. ໄຄຢູ່. ແຕ່ຖ້າ FC ເບິ່ງໂຄສະນາໃຫ້ກໍຊິໄດ້ 20 ປາຍ 22 23 ພຸ້ນແຫຼະເນາະ. ເພາະຄັນຄລິບຫຼັກໝື່ນມັນຕ້ອງປະມານ 20 ປາຍຫຼຽນເນາະ. ຄັນຫຼັກໝື່ນມັນຕ້ອງລະດັບ 20 25 ຫຼືວ່າ 30 ແຕ່ວ່າຂອງອາລິຕ້າມັນໄດ້ 10 ປາຍຊີ້ນະ. ແຕ່ກໍບໍ່ເປັນຫຍັງ ເຮັດໄປເລື້ອຍໆ ຖ້າ FC ເພິ່ນໂຄສະນາໃຫ້ກໍແຮ່ງດີເນາະ. ເພາະວ່າສ່ວນຫຼາຍເຮົາເປີດຂຶ້ນມານັ້ນ ອັນເຮົາຊິໄປເວົ້າລົງທ້າຍນະວ່າ ຝາກເບິ່ງໂຄສະນາໃຫ້ເຮົາແດ່ເດີຊີ້ນະ ແຕ່ບາງຄົນ FC ເບິ່ງບໍ່ເບິດ ເບິ່ງຄລິບບໍ່ເບິດ ແລ້ວກໍເລີຍວ່າ ເລື່ອນໄປເລີຍຊີ້ນະ. ຄັນຊິເອົາມາເວົ້າຕອນແລກ ໃຜທີ່ເຂົ້າມາຝາກເບິ່ງໂຄສະນາໃຫ້ເດີ ເພິ່ນວ່າ ມັນພັດໄວໂພດ. ຂ້ອຍຫັ້ນຍັງຄລິບສາມຄລິບຍັງບໍ່ທັນໄດ້ຕັດຊ້ຳເລີຍ. ຕັດຄືໃດ? ຊ່ວງນີ້ບໍ່ຄ່ອຍມີເວລາ. ເມື່ອຄືນນີ້ວ່າຊິຕັດ ຫຼັບຕັ້ງແຕ່ 11 ໂມງເຄິ່ງ. ໂອ້ ເອົາທີ່ນອນນຳ. ອັນນີ້ຄລິບຢູ່ເຮືອນບໍ່ນີ້? ຄລິບມື້ບຸນ. ເບິ່ງ 50 ນາທີ ເຮັດສອງ EP ໂພດ ໂພດ. ປ້າ ຈະຊິແຍກຈັ່ງໃດເຮີ້ຍ ຈະຊິແຍກບໍ່ ຈະຮູ້ຢູ່ບໍ່ລະ ບັດນີ້ບ່ອນຊິແຍກ? ຮູ້ຢູ່ ແຍກໄດ້ຢູ່. ຂ້ອຍເຮັດບໍ່ເປັນ ຄັນຢາກເອົາມາໃສ່ລວມກັນນີ້ຊິແຍກບໍ່ເປັນ. ແຍກໄດ້ ແບບຕົວໃດ ຄັນສົມມຸດວ່າຂ້ອຍຫຍັບມາຮອດປະມານ 20 ປາຍນາທີ ແບບຊີ້ນະ ແຍກອອກ ແຍກອອກ. ພໍດີຂ້ອຍໄປເຫັນເອື້ອຍຄົນໜຶ່ງ ລາວມາແຕ່ໄທ ລາວເປັນສາວຜູ້ໄທກາລະສິນ. ແລ້ວພໍດີເຫັນລາວຖ່າຍຄລິບ ພໍດີຂ້ອຍກະ ລາວກະຍ່າງກາຍຂ້ອຍບາດໜຶ່ງ ລາວກະຍ່າງມາໃກ້ ລາວກະນັ່ງ ນັ່ງນຳໄດ້ບໍ່? ນີ້ເຂົາວ່າ ໂດຍ ນັ່ງໄດ້. ລາວກໍເລີຍ ໂອ້ ເຈົ້າຄືຜູ້ງາມແທ້ ເຈົ້າເປັນນາງງາມບໍ່? ຊີ້ນະ ກໍເລີຍເວົ້າຕອບກັນໄປເລີຍ ກໍທັກທາຍກັນ. ລາວຫັ້ນເກັ່ງນະ ລາວໄປຄົນດຽວ. ເກັ່ງເນາະ ໄປຄົນດຽວ ມາຄົນດຽວ. ຜູ້ຍິງຜູ້ດຽວຫັ້ນນະ. ລາວມາບຸນຫັ້ນ ລາວມາຜູ້ດຽວລາວອີກ. ຖືກ້ອງ DJI ມາ ເຍີງຖ່າຍຄລິບ. ປ້າ ລາວມາຮອດພີ້ເນາະ. ໜຸ່ມເຫັນ ຄືວ່າເກັ່ງເດ້ ລາວຍັງຮູ້ອີກເດ້ວ່າມີບຸນຫຍັງອີກເດ້. ຫັ້ນແຫຼະ ເນາະ ລາວຄືຊິແບບເສີດຫາບໍ່ ຫຼືວ່າຈັ່ງໃດ? ຫຼືວ່າຖາມຄົນລາວນຳເຮົາ ຄົນລາວນຳກັນ ຫຼືວ່າລາວມາຮອດສະຫວັນ ຫຼືວ່າມີງານເທດສະການຫຍັງເນາະ ຫຼືວ່າໄປຖາມເຂົາເນາະ. ບຸນຈັກໜ້ອຍນີ້ເດ້ ກັບບຸນອັນອີ່ຫຍັງ ຢູ່ເຊໂນນີ້ ວັນທີ 30 31 51 ວັນທີ 1 ວັນຮາໂລວີນ ທ້າຍເດືອນນີ້ແຫຼະ. ເຫັນໄອ້ນັ້ນລາວເວົ້າ ໄອ້ໂອດີ. ຂ້ອຍພັດຍັງຄາງານຢູ່ຫັ້ນນະ. ວັນເກີດອ້າຍເຜິ້ງກໍວັນທີ 30 ອີກ. ເດືອນນີ້. ເອົາແລ້ວບັດນີ້ ບໍ່ໄດ້ເຮັດບໍ່ ບໍ່ໄດ້ເມືອບໍ່ຊະ? ຫັ້ນແຫຼະ ລາວວ່າປີນີ້ລາວຊິບໍ່ເຮັດ ຂ້ອຍຊວນລາວລົງມາຫາພໍ່ແມ່ ລາວພັດບໍ່ລົງມາ. ວັນທີ 30 ຂ້ອຍເມືອເຊ. 30 ເມືອເຊ. ຂ້ອຍຊິອັນນັ້ນເດ້ ເພາະວ່າວັນທີ 1 ບຸນບ້ານຂ້ອຍເດ້ ຂ້ອຍຕ້ອງໄດ້ແກ້ບາບເຂົ້າໂບດເດ້ເຮີ້ຍ. ກິນເລີຍ ກິນຫຼາຍໆເຮີ້ຍ ຢ່າໄປຄິດຫຼາຍ. Thank you ມາຢູ່ກັບອາລິຕ້າ ສາວໜ້ອຍກໍສະບາຍໃຈຂຶ້ນຄ່ະ ມີເພື່ອນ ມີເພື່ອນຫັ້ນນະ. ຢູ່ເຮືອນກໍບໍ່ໄດ້ເຮັດຫຍັງເລີຍເຮີ້ຍ ນອນຄິດນັ່ງຄິດ ຊິໄປໃສດີ ມາພີ່ນ້ອງນີ້. ຫັ້ນແຫຼະ ບາງຄົນກໍມາເວົ້າວ່າ ໂອ້ ອາລິຕ້າຢູ່ບ້ານຫັ້ນເປັນຫຍັງຄືຊີວິດແຈ່ມໃສກວ່າຢູ່ປາກເຊ. ມັນກໍມ່ວນຄົນລະແບບເນາະ ຢູ່ປາກເຊຫັ້ນ ທຸກສິ່ງທຸກຢ່າງເຮົາຕ້ອງເຮັດເອງຫາເອງດ້ວຍເງິນຕົວເອງ ແຕ່ວ່າມາຢູ່ບ້ານຢູ່ຫຍັງນີ້ ເຮົາກໍກິນນຳພີ່ນຳນ້ອງ ນຳພໍ່ນຳແມ່ກໍບໍ່ເປືອງຫຼາຍ ກໍບວກກັບອັນເຮົາກໍມີຫຼານມີຫຍັງຫັ້ນນະ. ເຈົ້າກໍແບບມັນກໍມ່ວນອີກແຫຼະ ອາລິຕ້າ ມັນເປັນ ຢູ່ມາເຊໂນກໍມາຫາເອື້ອຍມາຫາຫຼານ ມີກຳລັງໃຈທາງຈິດໃຈຫັ້ນນະ ມັນເຮັດໃຫ້ເຮົາສົດຊື່ນແບບບໍ່ໄດ້ ຖາມວ່າແຟນກໍມີກຳລັງໃຈບໍ່ ກໍມີຄືກັນ ແຕ່ວ່າຄືເຮົາຢູ່ນຳກັນແລ້ວເຮົາບໍ່ຈັກແນວຊິຖ່າຍ ແບບວ່າ ເຮົາຢູ່ນຳກັນ ແຍກກັນຖ່າຍ ກໍເລີຍວ່າແຍກກັນຖ່າຍ ຕ່າງຄົນຕ່າງຫາ ໃຫ້ມີໄຟໃນໂຕ ກໍເລີຍໃຫ້ອ້າຍເຜິ້ງຫັ້ນຢູ່ກັບໝູ່ກັບຄູ່ແດ່ ລາວຈຶ່ງແບບ ມີຄວາມຄິດແບບ ແບບມີຄອນເທັນຫັ້ນນະ ໄດ້ຄິດອອກ ເພາະວ່າຊ່ວງໜຶ່ງອ້າຍເຜິ້ງລາວບໍ່ຄ່ອຍໄດ້ຖ່າຍເລີຍເດ້ ແຖມບໍ່ໄດ້ໄປໃສ ຢູ່ແຕ່ຫ້ອງ ຢູ່ແຕ່ຫ້ອງ ແບບເຮົາຢູ່ນຳກັນຫຼາຍ ແບບເຮົາຄິດບໍ່ອອກເລີຍ. ຄັນແຍກກັນແບບ ຈະມາບ້ານ ອ້າຍເຜິ້ງຢູ່ນຳໝູ່ຊີ້ ຈະກໍຍັງວ່າໄດ້ຖ່າຍ ອ້າຍເຜິ້ງຢູ່ນຳໝູ່ກໍໄດ້ຖ່າຍຄລິບ. ຄືສົມມຸດວ່າຂ້ອຍຢູ່ນຳລາວເນາະ ຂ້ອຍເປັນຜູ້ຍິງຄົນດຽວ ໝູ່ຄູ່ແຕ່ລະຄົນພັດບໍ່ມີ ມີແຕ່ຜູ້ຊາຍ ມີແຕ່ຜູ້ຊາຍ ລາວກໍເລືອກທີ່ຈະບໍ່ໄປ ນີ້ນະ ກໍຢູ່ເປັນໝູ່ເຈົ້າຊີ້ນະ. ແມ່ນ ແຕ່ນີ້ຄືກັນ ເຮົາວຽກເຮົາແນວນີ້ເຮີ້ຍ ກໍຈຳເປັນຫັ້ນນະ. ເຂົ້າໃຈກັນແລ້ວກໍພໍ ຂໍພິກໄທແດ່ ເອົາພິກໄທເຮົາໃສ່ນີ້ ທຸກຄົນ ແຊບແຮງອີ່ຫຼີ ປາລິຕາແຊບອີ່ຫຼີເດ້ ແຊບ ນີ້ ເຫັນຈັ່ງນັ້ນ ເຮົາກິນພິກໄທ ປ້າ ເອົ້າ ເຂົາກິນພິກໄທໄດ໋ທຸກຄົນ ດີ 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 ລະບົບການເຜົາຜານມັນຈຶ່ງດີ ເດ້ ເດີ ຈັກຄືບໍ່ໃສ່ຫວາ ເຮົາໃສ່ເດ້ດິ ໃສ່ໜ້ອຍໜຶ່ງເນາະ ຄ່ອຍໃຫ້ກິນເຜັດ ພິກໄທເຜັດແບບກວ່າເປັບຊີ ປຸງນ້ຳຕານເນາະ ໃສ່ໝາກເຜັດ ບໍ່ໃສ່ບໍ່ນີ້ ບໍ່ ເຂົາບໍ່ໃສ່ ໃສ່ບັກນາວເອົາບໍ່? ປ້າ ແຕ່ຊີມເບິ່ງ ສາວໂຄດແຊບ ໂຄດນົວ ຈະປຸງໃສ່ຫຍັງນະ? ນ້ຳປາ ນ້ຳຕານ ບັກນາວ ນັ້ນແຫຼະ ບັກພິກ ຊອດໜ້ອຍໜຶ່ງ ໂດຍ ຂອບໃຈ ມີບໍລິການນ້ຳຟຣີນຳເດ້ທຸກຄົນ ນ້ຳ ນ້ຳຟຣີ. ຄືບາງຮ້ານເຂົາຈະຂາຍແບບ ຂາຍນ້ຳໄປນຳນະ ຄັນເຮົາຢາກໄດ້ແບບນັ້ນກໍໄດ້ເນາະ. ກະປິຫວຽດ ສາວລາວກິນເສັ້ນລ່ອນ ເສັ້ນລ່ອນ ວຸ້ນເສັ້ນ. ຂ້ອຍກໍຢາກໄປໄດ໋ ໄປຫຼິ້ນບ້ານນ້ອງລັດຫັ້ນນະ. ເຫັນຊຸມເຈົ້າໄປ ຊຸມເຈົ້າຢູ່ສອງຄົນເລີຍຫວະ? ຢູ່ກັບໄອ້ແສງ. ເອີ ຄືວ່າມີແຕ່ສອງຄົນ. ຂ້ອຍນອນຢູ່ນອກ ເພິ່ນນອນຢູ່ໃນ. ເອົ້າ ນອນຢູ່ໃນ ນອນຢູ່ນອກໄປເດ້. ແຕ່ວ່າມັນເປັນແບບຖຽງນາເລີຍ ແລ້ວມັນບໍ່ໄດ້ ມັນກັ້ນຢູ່ຫ້ອງຊີ້ ແລ້ວທາງນອກມັນກໍເປັນແປນຊີ້ເດ້. ຜູ້ເຈົ້າພັດນອນນອກຜູ້ດຽວ. ເອີ ບໍ່ ນອນກັບນ້ອງລັດ ກາງມຸ້ງ. ບາດນີ້ຂ້ອຍຮູ້ສຶກວ່າຂ້ອຍຝັນບໍ່ດີ ແລ້ວກໍເລີຍຍ້າຍພວກເພິ່ນນອນອອກມານອກ ຂ້ອຍເຂົ້າໄປໃນ ຂ້ອຍຢ້ານ. ເອີ ກໍເລີຍນອນໃນຜູ້ດຽວໄດ້. ເອີ ຢາກມີຟີລແບບໃສ່ສິ້ນອາບນ້ຳຊີ້ນະ. ໄປຕິລະ ພີ້ແຫຼະ ຫຼັກແສນແຕກແສນເລີຍວິວຈ້ະ. ຂ້ອຍບໍ່ເຄີຍດອກ ນ້ອງລັດພາເຮັດ ຂ້ອຍໃສ່ສິ້ນບໍ່ເປັນ. ເຈົ້າຫາອາຍ ຂ້ອຍຮູ້. ເອີ ແລ້ວມັນຄ້າຍໆ ຂໍໂທດນຳເດີພີ່ນ້ອງ ເຮົາບໍ່ມີອັນນັ້ນນະ ນຸ່ມ ບໍ່ມີນຸ່ມ ແລ້ວມັນຫຼຸດ. ແລ້ວເຮົາຮັດຈັ່ງຊີ້ແລ້ວມັນຫຼຸດ ຊິຮື້ຈັ່ງຊີ້ມັນກໍຫຼຸດນະ. ໂອ້ຍ ຂ້ອຍວ່າ ຂ້ອຍເອົາແບບສິ້ນແບບເຮົາໄປໂຮມດີ ແບບຢ່າງຍືດຫັ້ນ ໂອເຄກວ່າ ຂ້ອຍວ່າ. ເຂົາອັນນັ້ນ FC ດຸດນຳຢູ່ ແບບ ເອີ ສາວໜ້ອຍ ທຳໄມໄມ່ດຸດ ເຊັກຊີ. ເອີ ດຸດແຕ່ເອົາສະຕິກເກີບັງ. ເອີ ເຫັນຮອດຫົວບໍ່ຢາກ ເຫັນບໍ່? ເຫັນເບິດລະເຮີ້ຍ. ເອົາສະຕິກເກີບັງ ມາກິນ ກິນ. ແຊບອີ່ຫຼີ. ສົດນ້ຳຮ້ອນໆ ພີ່ນ້ອງ ແຊບເນາະ. ອະລ່ອຍ ຊີ້ນໝູກອບກັບຊີ້ນງົວ. ບັກພິກ ວ່າຊິແກງໜໍ່ໄມ້ກິນກັບເຈ້ຂາວ. ຖ້າເພິ່ນຕື່ນ. ຍັງບໍ່ຕື່ນຫວາ? ເຂົາຄືວ່າລາວຄາຂາຍເຄື່ອງຈັ່ງໄດ້ມາ. ລາວບໍ່ທັນຕື່ນ ລາວຕື່ນແລ້ວ ລາວກໍບໍ່ທັນອາບນ້ຳຢູ່ຫັ້ນນະ. ໄປຫຼິ້ນໃສມື້ຄືນ? ໄປນຳພໍ່ບ້ານ. ໄປນັ່ງຫຼິ້ນຄາວໜຶ່ງ ຂ້ອຍກໍມາ ມັນໜາວຫຼາຍ ນັ່ງລົດເບິດມື້ເລີຍ. ນັ່ງລົດຈາກເຊເຂົ້າສະຫວັນອີກແລ້ວ ເຂົາພາເຂົ້າໄປສົ່ງຄົນກ່ອນ ແລ້ວເຂົາມາເຊໂນ ເຮີ້ຍເອີຍ ພໍດີ 4-5 ຊົ່ວໂມງ. ທີ່ຈິງກໍຮອດຕັ້ງແຕ່ບ່າຍໂມງພຸ້ນ. ຂອງທາງຂ້ອຍບໍ່ຮູ້ເນາະ ຂ້ອຍຖາມເພິ່ນວ່າເຂົ້າເຊໂນບໍ່ ເຂົາຄິດວ່າເພິ່ນຊິເຂົ້າເຊໂນໂລດ ແລ້ວບັດນີ້ມາ ເພິ່ນວ່າໄປສົ່ງຄົນກ່ອນຢູ່ສະຫວັນ. ຈັກຄົນບັດນີ້ ອັນມານຳເຈົ້າ? ຢູ່ເບິ່ງເຊໂນຫັ້ນບໍ່? ປະມານສາມສີ່ຄົນນີ້ແຫຼະ. ຂ້ອຍຫັ້ນມື້ມາແຕ່ປາກເຊລ່າສຸດນະ ມີແຕ່ຂ້ອຍຄົນດຽວ ຂ້ອຍນອນກາຍໄປເລີຍກັບໂຊເຟີລົດຄົນດຽວທັງ ເອົ້າ ມື້ນັ້ນຂ້ອຍມາ ມື້ຕອນມາບ້ານໄອ້ຊີມື້ນັ້ນ ແຕ່ມາແຕ່ປາກເຊຂ້ອຍຜູ້ດຽວ. ຂ້ອຍກໍຜູ້ດຽວ ເໝົາລົດເດີ ແຕ່ວ່າພີ່ເຂົາມາໄລ່ຄົນໃກ້ຊິຮອດແຖວອັນ ບໍ່ໄດ້ຄົນຈັກດີ້ເລີຍຂ້ອຍຫັ້ນ. ຂ້ອຍມາໄດ້ຢູ່ແຖວນີ້ ແຕ່ວ່າທ່ຽວລົງທ່ຽວຂຶ້ນຫັ້ນນະ. ບໍ່ມີເລີຍຂ້ອຍຫັ້ນ ຍາວເລີຍ. ຜູ້ບາງຄົນເຂົາກໍ ເອີ ຢ້ານຊີ້ນະ. ເອີ ກໍແມ່ນ ຜູ້ຍິງຜູ້ຊາຍ. ແມ່ນ ແຕ່ວ່າກໍບໍ່ຢ້ານດອກ. ເຮົາກໍໂທລົມກັບອ້າຍເຜິ້ງມາສຸດທາງເດ້. ເຮົາກໍແຈ້ງຕະຫຼອດ ເອີ ຈະຮອດໃສ ຮອດໃສ. ດີແລ້ວແຫຼະ. ຄັບ ເຮົາມັກແບບມີຜັກລວກນຳ. ຄືກັນ ປາສຸກເວົ້າຂ້ອຍບ້ານນອກເດ້ ຕອນຂ້ອຍໄປອອກຄລິບກັບເພິ່ນ ພວກເພິ່ນພາກັນສັ່ງເຂົ້າປຽກເດ້. ແລ້ວກໍເສັ້ນໝີ່ ຂ້ອຍຫັ້ນມັກ ຂ້ອຍມັກເສັ້ນຮ້ອນເດ້. ອີ່ ຈະແມ່ນບ້ານນອກອີ່ຫຼີ ອີ່ນີ້ກິນບໍ່ຄືໝູ່ ເພິ່ນວ່າ ຂ້ອຍມັກໃສ່ຜັກຫຍັງຫັ້ນເດ້ ຂ້ອຍມັກແນວນີ້ ເຂົາວ່າ ກໍມ່ວນຢູ່ ກໍໄປແນວ ແບບເຮົາໄດ້ເວົ້າອີ່ຫຍັງກັນຫັ້ນເດ້ ໄດ້ເວົ້າ ເນັດກໍບໍ່ມີ. ແບບບໍ່ໄດ້ຫຼິ້ນໂທລະສັບ. ບໍ່ຕ້ອງແບບວ່າ ບໍ່ຕ້ອງກົ້ມຫຼິ້ນໂທລະສັບ ແບບນັ່ງຕັ້ງໜ້າຕັ້ງຕາ ເລົ່າເລື່ອງໃຫ້ກັນຟັງ. ມຶງເບິດ ທຳອິດກູບໍ່ກິນ ທຳອິດມັນແບບ ມັນໄປເອົາເຫຼົ້າ ໄປເອົາລົດດຽວ ລົດອະງຸ່ນ ມັນກໍບໍ່ ມັນແຫ້ງຫັ້ນນະ. ກໍບໍ່ກິນ ແລ້ວມັນຮ້າຍບັກສຸກ ໃຜບໍ່ກິນກູຊິບໍ່ເວົ້ານຳ ມັນວ່າ. ກໍຈຳເປັນກິນ ກໍຈົນເມົານຳກັນ ກູໄປນອນມັນກໍໄປແກ່ກູອອກມາ ບໍ່ໄຫວ ຫຼັບເລີຍ. ເຈົ້ານອນກັບນ້ອງລັດບໍ່? ສຸກນອນຜູ້ດຽວ ສຸກ ເພິ່ນບໍ່ໄດ້ວົນເພິ່ນດອກ. ດຽວຂໍອະນຸຍາດກິນກ່ອນເດີທຸກຄົນ. ເອີ ຂ້ອຍຫຼົງວ່າອັນນີ້ກ້ອງເດ້ເຮີ້ຍ ແທ້ໆຢູ່ນີ້.